ນີ້ພີ່ນ້ອງ ກັບເຂົ້າເນາະ. ໂດຍ. ແຈ່ວໝາກພິກລ່ອນ ແລ້ວກະໝາກຖົ່ວ ໝາກຖົ່ວແຫ້ວ. ໂດຍ. ປາໂດ ຖາມເບິ່ງກ່ອນເນາະ ທາງເສົາເຮົາເປັນຈັ່ງໃດ ທາງເຈົ້າຖາມພໍ່ແລ້ວບໍ່ ພໍ່ກັບແມ່ແຫຼະ? ຍັງ ຖາມແຕ່ແມ່ ແມ່ວ່າ ເອົ້າ ແຕ່ ເນາະ ອັນນີ້ພີ່ນ້ອງ FC ເຮົາກະເຫັນດີຄວາມຊອບນຳເນາະ ພີ່ນ້ອງເນາະ ເພາະວ່າຢາກໃຫ້ໄປຢູ່ພຸ້ນແຫຼະ ທີ່ດິນແປງໃໝ່. ເອົາ ນູນເຂົ້າເຈເທິງ ໄມ້ຂີ້ເຫຼັກຊ້ຳ. ພີ່ນ້ອງເນາະ ຕັດພາບມາ ມາພົບມາເຈີກັນອີກຄືເກົ່າກັບທາງອາເຈືອງ ຈັບຈານ ຈານພລາສຕິກເນາະ. ໂດຍ. ໂອ້ຍ ແມ່ນຫຍັງອັນນັ້ນລະ? ເຜັດ. ແຈ່ວໝາກພິກບໍ່ນີ້ນະ? ໂດຍ. ຊິໄປເຮັດຫຍັງອັນນີ້ນະ? ກິນເຂົ້າ. ໂອ້ ຍັງບໍ່ທັນໄດ້ກິນເຂົ້າເຊົ້າບໍ່ນີ້ນະ? ໂດຍ. ໄປຕຳຢູ່ໃສອັນນີ້ນະ? ຢູ່ເຮືອນແມ່. ໂອ້ ຄືວ່າອັນຕອນເຊົ້ານະ ເຈົ້າໄປໃສເກາະ? ໄປສວນ. ໄປສວນ. ໂດຍ. ເອົາ ກິນເຂົ້າເຊົ້າຕຳໝາກພິກເນາະ. ຫຼາຍຄູ່ຫຼາຍຄົນກໍວ່າ ໂອ້ຍ ທາງນ້ອງອາເຈືອງບັກຫຼ້າຕອນນີ້ຄືໜ້າຄືເສົ້າແທ້ວ່າຊັ້ນເນາະ ຈະວ່າມີຄວາມທຸກອົກທຸກໃຈ ມີແນວຄິດບໍ່ຈັກອັນນີ້ເນາະວ່າຊັ້ນ. ເຈົ້າບໍ່ໄດ້ມີແນວຫຍັງບໍ່ລະ? ບໍ່ມີ. ບໍ່ໄດ້ມີຫຍັງບໍ່? ໂດຍ. ຢ້ານວ່າມີແນວແບບໃນຈິດໃນໃຈແບບຄ້າງຄາ ແບບແນວບໍ່ສະບາຍໃຈຈັ່ງຊີ້ນະ ບໍ່ໄດ້ມີບໍ່? ກະມີຢູ່ ແບບຢາກເຮັດວຽກເຮັດຫຍັງ ເຮັດງານຫາເງິນຫາຫຍັງ ຢ້ານໃຫ້ຄຸມຄອບຄົວກິນ. ໂອ້ ເຈົ້າຄິດໂຕນີ້ຊັ້ນບໍ່? ໂດຍ. ໂອ້ຍ ມັນກະບໍ່ແປກຊະໂຕນີ້ເນາະ. ໂດຍ. ມັນກະເປັນຜົນດີໃນຄອບຄົວ. ໂດຍ. ເຮົາຄິດໂຕນີ້ໄດ້ກໍຖືວ່າໂອເຄແລ້ວເນາະ ຖືວ່າດີທີ່ສຸດສຳລັບຕົວເຮົາເອງ ແລ້ວກໍທາງຄອບຄົວກໍຊິໄດ້ມີຢູ່ມີກິນ. ໂດຍ. ຖ້າຄິດເລື່ອງແບບວ່າບໍ່ສະບາຍໃຈ ແບບທາງແນວແບບ ກະມັນບໍ່ໄປຕາມທີ່ທາງເຮົາອັນນັ້ນນີ້ ມັນກໍບໍ່ຄັກປານໃດແລ້ວເນາະ. ໂດຍ. ມັນບໍ່ດີບໍ່ງາມຈັ່ງຊີ້ນະ. ໂອ້ ເອົາ ຈັ່ງໃດກໍດຽວກໍຜ່ານພົ້ນໄປໄດ້ກໍສູ້ໆເນາະ. ໂດຍ. ຊ່ວງນີ້ທາງອ້າຍ ແລ້ວກໍທາງທີມງານກໍກຳລັງຜັກດັນພີ່ນ້ອງເນາະ ເລື່ອງບ້ານເຮືອນຊານນີ້ແຫຼະພີ່ນ້ອງເນາະ. ແຕ່ວ່າກໍຢາກໃຫ້ທາງນ້ອງເຈືອງ ແລ້ວກໍທາງຄອບຄົວເນາະ ຢາກໃຫ້ຕັ້ງມົກຕັ້ງໃຈ ຄືອ້າຍແນະນຳຕະຫຼອດຫັ້ນແຫຼະເນາະ. ໂດຍ. ມື້ນີ້ໄດ້ສ່ຳນີ້ ມື້ໜ້າເຮົາຕ້ອງຫຍັບຂຶ້ນໄປເລື້ອຍໆເນາະ ເປັນການ ໂດຍ ພັດທະນາເລື້ອຍໆ. ເອົາ ດຽວມາພີ້ກ່ອນກໍໄດ້ລະ. ລືມເດ້ນີ້ພີ່ນ້ອງເອີຍເນາະ ວ່າແຕ່ຖາມທາງນ້ອງ. ໂອ້ຍເນາະ ບັນຍາກາດມື້ນີ້ກະລົມໜາວພີ່ນ້ອງເນາະ ລົມໜາວເຢັນຈ້ອຍໆ ມື້ນີ້ກະເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ແລະມີ ພົບເຈີກັນອີກຄືເກົ່າເນາະ ກັບພໍ່ນ້ອງເປວ. ເອົາ ກະມາຖາມເອົາຄຳຕອບນຳກັນເນາະ ຫຼັງຈາກມື້ວານນີ້ກະໄດ້ຖາມພູດຄຸຍເລື່ອງຈະໂຍກຍ້າຍໃຫ້ທາງອາເຈືອງໄປນອນຢູ່ພຸ້ນ ບາດນີ້ພີ່ນ້ອງເນາະ. ກະຕູບນ້ອຍລິມສະນ້ຳໂຕນີ້ອາດຈະບໍ່ໄດ້ມ້າງເດີພີ່ນ້ອງເນາະ ແຕ່ວ່າຖ້າໄດ້ມ້າງກໍຈະເອົາແຕ່ຜ້າບັດເນາະ ທາງໂຄງອື່ນອາດຈະບໍ່ໄດ້ເອົາດອກພີ່ນ້ອງເນາະ. ເພາະວ່າເຮົາໄດ້ພູດຄຸຍມື້ວານນີ້ກະ ຖ້າມີເສົາແລ້ວກະໜ້າຈະໄດ້ແລ້ວລະພີ່ນ້ອງເນາະ ເພາະວ່າເປັນຄືຄາງຫຍັງພວກນີ້ນີ້ ທາງບໍ່ຊຽງຈະເອົາເປັນໄມ້ 48 ເນາະ. ພໍດີວ່າມີຂ່າວດີເນາະ ທາງແມ່ໃຈດີຈາກຝັ່ງໄທພີ່ນ້ອງເນາະ ເພິ່ນໄດ້ຝາກເງິນມາແລ້ວພີ່ນ້ອງເອີຍ ໃຫ້ທາງບໍ່ຊຽງນີ້ດຳເນີນການເນາະ ຊື້ສັງກະສີເປັນໄມ້ ຫຼືວ່າວົງເງິນໃນຈຳນວນນີ້ແຫຼະພີ່ນ້ອງເອີຍເນາະ. ໃຫ້ຍົກຍ້າຍໄປຢູ່ພຸ້ນພີ່ນ້ອງເອີຍ. ເອົາ ເຮົາມີແຕ່ວ່າມາເອົາຄຳຕອບນຳກັນບາດນີ້ເນາະ ສຳລັບທາງເສົາ ທາງເຖົ້າພໍ່ ທາງອັນອາເຈືອງນີ້ລາວຊິໃຫ້ບໍ່ເນາະ ຫຼືວ່າທາງຜູ້ເປັນແມ່ນຳພີ່ນ້ອງເອີຍ. ຕ້ອງຖາມທັງຜົວແລະເມຍ ທັງຜູ້ເປັນພໍ່ເປັນແມ່ວ່າເຂົາເຈົ້ານີ້ຊິເຫັນດີມອບໃຫ້ລູກບໍ່ເນາະ. ມາເອົາຄຳຕອບນຳກັນ ຖ້າວ່າໃຫ້ ເຮົາກໍຊິໄດ້ຮື້ມ້າງ ແລ້ວກໍພ້ອມດຳເນີນການ ແລ້ວກໍຕິດຕາມນຳກັນເນາະ ພີ່ນ້ອງເນາະ. ໂຕນີ້ໃຫ້ທາງນ້ອງເພິ່ນນອນນີ້ກ່ອນ ໂຕນັ້ນເຮົາກໍສ້າງໄວ້ກ່ອນເນາະ. ເອົາໄປເນາະ. ກຳລັງກິນເຂົ້າກິນນ້ຳ ພີ່ນ້ອງ ຕຳແຈ່ວໝາກພິກ. ອາດຈະໄດ້ມ້າງຮື້ໂຕນີ້ແຫຼະ ພີ່ນ້ອງເນາະ ເສົາ ເພາະວ່າເຮົາອາດຈະໄດ້ປຸກໝ່ອງຂຸມອາຕຸ້ມນະ ພີ່ນ້ອງເນາະ ໝ່ອງບູມນະ. ໂອ້ ຫຼັກມັນສູງແດ່ຈັກໜ້ອຍ ແລ້ວກະຫຼັກຕໍ່ເດີນະ ທາງພໍ່ລາວເນາະ. ຈະ ໂອ້ຍ ເອົາ ເປັນຈັ່ງໃດເນາະ? ໂດຍ ສະບາຍດີເດີ. ໂອ້ຍ ເອົາ ສະບາຍດີເນາະ. ຜູ້ນ້ອຍໆເດ້ ສະບາຍດີກ່ອນລາວວ່າ. ເອີ ສະບາຍດີ. ສະບາຍດີ. ຫັ້ນເດ້ ຍິ້ມເດ້. ຈັກຄວາມໄດ໋ລາວນີ້. ໂດຍ. ໃຊ່ນະ ພາກັນກິນແລ້ວບໍ່ເຂົ້ານະ? ຍັງ. ໂອ້ ໄດ້ແນວກິນຢູ່ແລ້ວລະ. ໂດຍ. ເອົາມາກິນເລີຍໂລດ. ຈ້າ. ຈ້າໂລດແລ້ວ ຈ້າເລີຍ ພາກັນກິນເລີຍ. ລ້າງມື. ເອົາ ພາກັນກິນໂລດເນາະ ກິນນຳແລ້ວກໍເວົ້ານຳເນາະ. ໂດຍ. ເວົ້ານຳຖາມນຳ ເອົາ ລ້າງມືກ່ອນເນາະ. ບໍ່ຊຽງກໍບໍ່ໄດ້ຊື້ຫຍັງມາຝາກທາງນ້ອງເພິ່ນຊ້ຳ ພີ່ນ້ອງເອີຍ. ຈ້ຳແຈ່ວໝາກພິກຫຼອນນີ້ແຫຼ້ວຊະນີ້ເນາະ ຊິມີເຫື່ອມີແຮງຢູ່ບໍ່ນີ້? ນີ້ຍ່າງໄປຍ່າງມາໂດດລົ້ມຂະລ້ວຍລົງໂດດພໍແຮງແລ້ວເນາະ. ໂດຍ. ເປັນຊີ້ນເປັນປາເປັນພວກອັນນີ້ອາດຈະຍັງບໍ່ທັນໄດ້ພໍ້ນານແລ້ວພີ່ນ້ອງເນາະ. ເບິ່ງນີ້ ກ່ອນໜ້ານີ້ບໍ່ຊຽງຊື້ໄຂ່ມາໃຫ້ ແຕ່ວ່າມັນກະເຫິງນານແລ້ວພີ່ນ້ອງ. ເປັນຈັ່ງໃດເນາະ ໜາວຢູ່ບໍ່ມື້ຄືນນີ້? ໜາວ. ເອີ ບົດໄດ້ຢູ່ບໍ່ລະ? ໜາວແລ້ວ ລົມພະບັດແບບຊີ້ເນາະ. ໂດຍ. ພະບັດບຸບບັບບຸບບັບຢູ່ນີ້. ເອົາເຊືອກບໍ່? ເອົາເຊືອກມັດເອົາ ໄດ້ບໍ່? ເອົາ ໂອເຄ ນັ້ນແຫຼະ ນັ້ນແຫຼະ. ນີ້ພີ່ນ້ອງ ກັບເຂົ້າເນາະ. ໂດຍ. ແຈ່ວໝາກພິກຫຼອນ ແລ້ວກະໝາກຖົ່ວ ໝາກຖົ່ວແຫ້ວ. ໂດຍ. ປາໂດ ກິນເຂົ້ານຳກັນເດີ. ເອົາ ພີ່ນ້ອງເນາະ ຖືວ່າເປັນມຸມແລກເດ້ນີ້ ທີ່ໄດ້ຖ່າຍຄລິບ ເຫັນທາງນ້ອງເພິ່ນກິນເຂົ້າກິນນ້ຳ ກັບເມນູທີ່ແບບ ເນາະ. ຄືວ່າເຈົ້າໄປໃສ່ກັບໜູ ບໍ່ໄດ້ຖືກບໍ່ຊ່ວງນີ້ສະລະ? ມື້ຄືນນີ້ບໍ່ໄດ້ໄປ. ແທ້ທາງນ້ອງຮັງບໍ່ໄດ້ກິນບໍ່ຊັ້ນ? ກິນແລ້ວບໍ່ເຈົ້າເຂົ້າ? ຈ້າແລ້ວ. ມາຈ້າ. ມີຫຍັງ ຜັກຫຍັງຊັ້ນນຳມືເຈົ້ານັ້ນນະ? ຈັກຄວາມລາວຈັກເຂົາເອີ້ນແນວໃດ. ໂອ້ ຢູ່ບ້ານນ້ານີ້ບໍ່ຄ່ອຍມີອັນນີ້ນະ. ພາສາຂ້ອຍສະກິວ. ແຊບ. ຄັນສົ້ມເລີຍນີ້ຄັກເດ້ນີ້ເນາະ. ເຮັດສົ້ມແຊບ. ແຕ່ນີ້ເຈົ້າກິນດິບໆເລີຍນີ້ເນາະ. ໂດຍ. ອໍ ມັນບໍ່ຂິວບໍ່ໂລບໍ່ນີ້? ບໍ່. ບໍ່ຂິວເນາະ. ມັນຄ້າຍໆຄືກະທຽມນີ້ບໍ່ລະ ລົດຊາດມັນ? ເອີ ກະທຽມ. ແມ່ນ. ເປັນຂອງຢູ່ຂອງກິນແບບທຳມະຊາດເນາະ ອັນນີ້ນະ. ໂດຍ. ແຫວງເດນີ້ ເຮີ ມີສຽງແຫຼະ ກິນເຂົ້າ. ໂອ້ ເກັ່ງແລ້ວນີ້ເນາະ. ເຈົ້າບໍ່ໝໍຫຍັງ. ເນາະ ເອົາຊະເນາະ ມາພົບເຈີກັນອີກຮອບນີ້ກະ ດຽວທາງບໍ່ຊຽງຖາມເບິ່ງກ່ອນເນາະ ທາງເສົາເຮົາເປັນຈັ່ງໃດ ທາງເຈົ້າຖາມພໍ່ແລ້ວບໍ່? ພໍ່ກັບແມ່ແຫຼະ. ຍັງ. ຖາມແຕ່ແມ່ ແມ່ວ່າ ເອົ້າ ແຕ່ທາງພໍ່ຍັງບໍ່ໄດ້ຖາມ ລາວນອນຢູ່ສວນ ນອນຢູ່ໄຮ່. ອໍ ແຕ່ວ່າທາງແມ່ນີ້ ລາວວ່າເອົາໃຫ້ຢູ່ເນາະ. ໂດຍ. ແຕ່ວ່າທາງພໍ່ນີ້ລາວນອນຢູ່ສວນ. ໂດຍ. ໂອ້ ເຮົາຕ້ອງການແຄ່ອີກສອງເສົານະເນາະ. ໂດຍ. ເພາະເສົາຢູ່ນີ້ນີ້ ເຮົາຊິເອົາ ຮື້ເອົາໂຕນີ້. ໂດຍ. ຮື້ໄປເຮັດໃໝ່ເລີຍ ໂຕນີ້ກະ ຊຸມເຈົ້າກໍນອນຢູ່ນີ້ແຫຼະ ບໍ່ມ້າງໂຕນີ້ນີ້. ຖ້າວ່າ ຖ້າຈະມ້າງນີ້ກໍຄືຈາກສຳເລັດໂຕນັ້ນນະ ຈັ່ງມາມ້າງເອົາພາຍຕັງໂຕນີ້. ໂດຍ. ມ້າງເອົາໄປເບິດເລີຍ ແລ້ວສັງກະສີເອົາໄວ້ນີ້ແຫຼະ ເອົາໄວ້ໃຜຢາກມານອນຫຼິ້ນກໍນອນຢູ່ນີ້ເນາະ. ໂດຍ. ໃຫ້ເປັນກະຕູບທີ່ໝ່ອງນັ່ງຊົມວິວຢູ່ໜອງສະຊະເນາະ. ໂດຍ. ຕອນນັ້ນເຮົາກໍເຮັດໃໝ່ເລີຍຊະ. ເຈົ້າຄິດວ່າເພິ່ນຊິໂອເຄຢູ່ບໍ່ຊະ? ຄິດວ່າພໍ່ຊິໃຫ້ຢູ່ບໍ່ເສົາ? ຖ້າແຕ່ເກົ່ານະ ນິໄສແບບວ່າ ຄວາມຮູ້ຈັກຂອງທາງລູກນະ ລາວຄິດວ່າລາວຊິໃຫ້ເຈົ້າຢູ່ບໍ່? ພໍ່ກະ ລາວຊິໃຫ້ຢູ່ ຂ້ອຍຄິດວ່າ. ຕອນນັ້ນເຮົາຢາກເຮັດເຮືອນນີ້ ແມ່ບັດບໍ່ໃຫ້. ຕອນນັ້ນຂຶ້ນຢູ່ກັບແມ່ເນາະ. ໂດຍ. ບັດນີ້ທາງແມ່ວ່າອະນຸມັດແລ້ວກໍອາດຈະໄດ້ແລ້ວຊະເນາະ. ໂດຍ. ແລະແບບບັດນີ້ເຮົາຢູ່ຕ່າງແລ້ວ ແມ່ເຫັນແລ້ວກໍ ເຮົາເຮັດວຽກເຮັດງານ ແລ້ວກໍໄປຕັກນ້ຳ ກໍໄປຕັກໃຫ້ລາວແດ່ ມື້ຄືນນີ້. ເອົາກະຕຸກແລ້ວກໍຕັກໃຫ້ລາວ. ຕັກອັນນ້ຳໃຫ້ແມ່ຊະບໍ່? ໂດຍ. ລາວເຫັນເຮົາກໍດີ ກໍລາວໃຫ້. ສະຫຼຸບແລ້ວນີ້ຊະກໍຊິໄດ້ຢູ່ມັ້ງຊະເນາະ. ໂດຍ. ເພາະວ່າເສົານີ້ກໍຍັງ ລາວບໍ່ໄດ້ໃຊ້ຫຍັງເນາະ. ໂດຍ. ແລ້ວກໍມັນກໍຫຼາຍຕົ້ນຢູ່ ເອົາເສົາໂຕທີ່ວ່າເຮົາເບິ່ງນຳກັນສອງອັນ ມັນບໍ່ໄດ້ໃຫຍ່ປານໃດນະ. ທາງອ້າຍເຈົ້າບໍ່ໄດ້ຢູ່ບໍ່ຊະລະ? ທາງ ລາວໄປແລ້ວ. ໄປແລ້ວບໍ່? ໂດຍ. ເອົາຊະເນາະ ດຽວອ້າຍຊິແຈ້ງເລີຍກໍໄດ້ເນາະ ເພາະວ່າຖ້າເຮົາໄດ້ເຮັດໃໝ່ຢູ່ພຸ້ນ ມັນກໍຕ້ອງມີການໃຊ້ຈ່າຍຊື້ເຄື່ອງໄມ້ເຄື່ອງຫຍັງຢູ່ແລ້ວເນາະ ໂດຍ ສັງກະສີ. ພໍດີວ່າຖ້າຈະເຮັດໃໝ່ນີ້ ພໍດີອັນທາງແມ່ເພິ່ນຝາກໃຫ້ອ້າຍມາຖາມມື້ວານນີ້ແຫຼະເນາະ ບັດນີ້ເພິ່ນໄດ້ຄຳຕອບແລ້ວ ກໍເລີຍທາງແມ່ເພິ່ນຝາກເງິນມາໃຫ້ແລ້ວ. ໂດຍ. ເນາະ ຝາກມາໃຫ້ພໍ່ຊຽງ ແລ້ວກະໃຫ້ອ້າຍດຳເນີນການ 4,000 ບາດ. ໂດຍ. ເນາະ ຈຳນວນ 4,000 ບາດນີ້ໃຫ້ຈັດແຈງກ່ຽວກັບກະຕູບໂຕນີ້ເນາະ ອັນຊິເວົ້າກະໃຫ້ມັນສົມບູນ ວ່າຊັ້ນຊະ. ມີແຕ່ວ່າເຮົາຊິຈົບຈາກນີ້ແລ້ວກໍຈັ່ງໄປເບິ່ງໝ່ອງສະຖານທີ່ໝ່ອງຊິປຸກເນາະ. ໂດຍ. ເບິ່ງນຳກັນວ່າຊິປຸກໝ່ອງໃດ ມຸມໃດແຈໃດ. ແຕ່ວ່າທັງແມ່ເພິ່ນ ແລ້ວກໍທັງ FC ວ່າຢາກໃຫ້ປຸກຢູ່ມຸມໝ່ອງອັນຂຸມບູມຫັ້ນ ໝ່ອງແຈນັ້ນລະ ໝ່ອງທີ່ເຈົ້າຂຸດຂີ້ດິນລົງຫັ້ນ ຢູ່ມຸມ. ເຈົ້າຄິດວ່າຄືຢູ່ບໍ່? ກໍຄືຢູ່. ເພາະວ່າບາງເທື່ອເຮົາປຸກເຮືອນຢູ່ໝ່ອງຫັ້ນ ແລ້ວກໍເທື່ອເຮົາຫຍັບໄປພຸ້ນ ລົງຈາກຫ້ອງນ້ຳ ແລ້ວກໍຍ່າງເຂົ້າຫ້ອງຄົວເລີຍນະ. ໂດຍ. ເພາະເຮົາປຸກໂຕນີ້ ເຮົາບໍ່ຕ້ອງມ້າງເຮັດແບບຖາວອນນີ້ໄດ໋ ໝ່ອງເຮັດ ໂດຍ ຫ້ອງຄົວຊຸມເຈົ້າໄດ້ຊະ ຢູ່ໃຫ້ກິນນະ. ດຽວຈັ່ງໄປເບິ່ງຕົວຈິງນຳກັນອີກເທື່ອໜຶ່ງເນາະ. ໂດຍ. ເຮົາເວົ້າບໍ່ເຫັນພາບນະ ມັນຍາກໆ ພີ່ນ້ອງ ໄປເບິ່ງບັນຍາຍນຳກັນ. ໄປນອນຢູ່ພຸ້ນແຫຼະ ເພາະວ່າບາງນັ້ນກໍຊິໄດ້ນອນເຝົ້າເຄື່ອງເຝົ້າຂອງເນາະ. ໂດຍ. ຫຼືມື້ເຮົາກໍຊິໄດ້ຍົກຍ້າຍໄປຢູ່ພຸ້ນແຫຼະນະ. ສະເນາະ ມີແຕ່ວ່າໃຊ້ກິນແລ້ວລະບໍ່ເຂົ້ານະ? ຈັກໜ້ອຍກິນອີກກໍໄດ້. ໂອ້ ນະ ໄປເບິ່ງນຳກັນຢູ່ພຸ້ນແຫຼະບາດນີ້ເນາະ. ໂດຍ. ດຽວເຮົາຈັ່ງລົງຍ່າງໄປເບິ່ງອັນນັ້ນເພີ່ມເຕີມອີກເນາະ. ມີແຕ່ວ່າອັນທາງອາເຈືອງ ແລະ ນົບມືຝາກຂອບອົກຂອບໃຈທາງແມ່ໃຈດີເພິ່ນໃຫ້ລູກເດີ. ໂດຍ. ທາງແມ່ໃຈດີເພິ່ນກະບໍ່ຊື່ບໍ່ສົງອອກນາມເນາະ. ໂດຍ. ມີແຕ່ວ່າແມ່ໃຈດີຈາກຝັ່ງໄທເນາະ. ໂດຍ. ທີ່ເພິ່ນຊິຊົດຊ່ອຍຕົວນີ້ໄດ້ເດີ. ເອົາເນາະ ດຽວຈັ່ງວ່າຈັ່ງຄຸຍນຳກັນພີ່ນ້ອງເນາະ. ອ່ານໃນປຶ້ມໄດ້ຫວາ? ຮະ? ຢາກເລົ່າອ່ານໃນປຶ້ມ. ເວົ້າແບບໃດ? ແບບອວຍພອນ. ມີບໍ່? ມີ. ເອົ້າ ຊ່າງວ່າແທ້. ເອົາ ເອົາແລ້ວສະລະ. ໂດຍ ອໍ ເອົາອີກແລ້ວ. ລຸກໆໆ ເດີ ກິນຈິກ່ອນ ເຈົ້າໜ້ອຍ ກິນຈິກ່ອນ. ປະ ເອົ້າ ບາດນີ້ພີ່ນ້ອງເອີຍເນາະ ເສຍແລ້ວບໍ່ຈັກ. ເອົ້າ ເອົາມຽນຈັກຢູ່ໃສແລ້ວມາ. ຈະເປັນຄຳອວຍພອນອວຍໄຊເນາະ ຈົດໄວ້ເຈ້ຍຊັ້ນບໍ່? ໂດຍ. ຢູ່ໃສບາດນີ້ເນາະ? ຢ້ານເສຍແລ້ວ. ຄິດເບິ່ງຢູ່ ຢູ່ໃສ? ຢ້ານຢູ່ທົ່ງ. ທົ່ງໃສນະ? ຢູ່ດິນ. ເອົາ ມາເບິ່ງກ່ອນຊະເນາະ. ໂອ້ ເອົາ ບໍ່ ບໍ່ເຫັນອີກ. ເສຍແລ້ວບໍ່ຈັກ. ຄຳພີ ໃສ? ເຫັນຢູ່ບໍ່ລະ? ເສຍແລ້ວ. ແນ່ ຢູ່ໃນສະບາດນີ້. ໃສ? ເສຍແລ້ວ. ເອົ້າ ເຮັດຈັ່ງໃດຊະນີ້ເນາະ? ຈັກລືມແລ້ວ ຈັກປະຢູ່ໃສ. ຫາ ໂອ້ຍເນາະ ວ່າຊິໄດ້ເບິ່ງອັນນີ້ຢູ່ນ້ອງເນາະ. ເປັນຄຳກອນແບບຈົດຄຳອວຍພອນນີ້ຊັ້ນບໍ່ລະ? ໂດຍ. ໂອ້ ໂອ້ເນາະ. ໃສຊະເນາະ? ເສຍແລ້ວ ລືມບ່ອນປະແລ້ວ. ເອົາ ບໍ່ເປັນຫຍັງຊະ ດຽວເອົາລອບໜ້າກ່ອນກໍໄດ້ເນາະ. ໂດຍ. ຖ້າພົບເຫັນແລ້ວກໍຈັ່ງອວຍພອນອວຍໄຊໃຫ້ທາງແມ່ເພິ່ນເອົາແບບເຕັມລະບົບເນາະ. ໂດຍ. ທາງ FC ພີ່ນ້ອງເຮົາເນາະ. ເອົາ ອັນນີ້ເອົາ ຂອບມຸກຂອບໃຈເພິ່ນຄຳທີ່ ໂດຍ ເຂົາເຄີຍເວົ້າກ່ອນກໍໄດ້ເນາະ. ໂດຍ ຂອບໃຈຫຼາຍເດີແມ່ໃຈດີ. ຂໍໃຫ້ຢູ່ດີມີແຮງ ຂໍໃຫ້ຢາກເຢັນເປັນສຸກ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນ ຕື່ນມາຂໍໃຫ້ເຈົ້າໄດ້ເງິນແສນ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຜີໃຫ້ຜ່ານ ມານບໍ່ໃຫ້ໜີ ຂໍໃຫ້ຢູ່ດີມີແຮງເບິດຄອບຄົວ ສາທຸ. ເອົາ ດຽວຈັ່ງຄົ້ນເຫັນແລ້ວກໍຈັ່ງວ່າກັນຕອນນັ້ນເນາະ ບາດນີ້. ໂດຍ. ໂອ້ ໂອເຄ ບາດນີ້ເນາະ. ໄປ ລົງມາພີ້ກ່ອນກໍໄດ້ບາດນີ້. ເອົາ ອາດຈະໄດ້ມີການຮື້ມ້າງໂຕນີ້ແລ້ວພີ່ນ້ອງເອີຍເນາະ. ປາແຕ່ຫາງເດີ ໂຕນີ້ແຫຼະ ເຢັນຈາບລະ. ນີ້ກໍຊິທ່ຽວໄປພຸ້ນລະກ່ອນ. ເພາະວ່າຊິໄດ້ເອົາເສົາໂຕນີ້ແຫຼະພີ່ນ້ອງເນາະ. ເພາະວ່າເຮົາເຮັດແລ້ວກະເຮົານອນຢູ່ພຸ້ນ ແລ້ວກະຄັນຊິເວົ້າກະເຮືອນເນາະ ເຮົາເວົ້າຈັກຍາມໃດມັນຊິແລ້ວເນາະ. ໂດຍ. ເພາະວ່າງົບນີ້ກໍຍັງບໍ່ທັນໄດ້ມີມາເພີ່ມພີ່ນ້ອງເນາະ ກໍຍັງຄືເກົ່າຕາມທີ່ຜູ້ຊຽງແຈ້ງ. ມ້າງເລີຍວ່າໂຕນີ້. ຮະ? ຢາກມ້າງເລີຍວ່າ. ມ້າງໂລດແລ້ວລະ ຄັນວ່າ ມ້າງໂລດເນາະ. ເພາະວ່າເຮົາຊິໄດ້ເອົາໄປເດ້ ຟ້າວເຮັດຟ້າວແລ້ວໄດ໋ເນາະ. ໂດຍ. ດີໂລດໄດ໋. ຮື້ແລ້ວກໍເຮົາຈັ່ງຫາເອົາໂຕນີ້ ຕໍ່ເຕີມເຮັດແລ້ວກໍມ້າງເອົາຢູ່ນີ້ແຫຼະພີ່ນ້ອງ. ເຮັດແນວໃດຊະເນາະ ມັນບໍ່ມີ. ໂດຍ. ມັນບໍ່ເອົານີ້ມັນກໍບໍ່ມີ. ອັນຊິໄປຫາເອົານຳຂອງຄົນອື່ນກໍມັນກໍບໍ່ຄືແລ້ວພີ່ນ້ອງເນາະ. ເຮົານີ້ແຫຼະ ຕັກນີ້ມັນກໍໃຫຍ່ດີຢູ່. ກໍຕອກຄັກຊ່ຳເນາະ. ໂດຍ. ລົງແລ້ວຈັ່ງໂຈມເນາະ ສອງຄົນຫາມໄປ. ເນາະ ອັນນີ້ພີ່ນ້ອງ FC ເຮົາກະເຫັນດີຄວາມຊອບນຳເນາະ ພີ່ນ້ອງເນາະ ເພາະວ່າຢາກໃຫ້ໄປຢູ່ພຸ້ນແຫຼະ ທີ່ດິນແປງໃໝ່. ເຮົາກະຊິໄດ້ດຳເນີນການຕັ້ງແຕ່ມື້ນີ້ພີ່ນ້ອງເນາະ ຕິດຕາມເບິ່ງນຳກັນບາດນີ້ ສຳລັບທາງກະຕູບຈະສ້າງຂຶ້ນ ນອນ ອນທີ່ດິນແປງໃໝ່. ເບິ່ງເນາະ ແຕ່ວ່ານັ້ນກະ ຖ້າທາງນ້ອງສອນວ່າງກະຊິໃຫ້ທາງນ້ອງສອນມາຈັບມາຫວາຍຊ່ອຍກັນ ຫຼືວ່າທາງຜູ້ໃດວ່າງກະນີ້ແຫຼະພີ່ນ້ອງເນາະ ຈັບຫວາຍຊ່ອຍກັນຫຼາຍຄົນມັນຈັ່ງແລ້ວໄວ. ເຈົ້າກໍຕອກຄັກດີຫຼໍເນາະ. ໂດຍ. ວ່າໄດ້ເນາະ ຄັນໄດ້ເຮັດແລ້ວບໍ່ໄດ້ຄິດວ່າຊິໄດ້ຮື້ເນາະ. ໂດຍ. ເຮັດຄັກນີ້ຈັກໜ້ອຍຫັ້ນແຫຼະເນາະ. ເຮັດ ເອົາ ເນາະ. ມີອັນນັ້ນເນາະ ມີເຫຼັກເນາະ. ໂອ້ ຫຍັງນະ ຫຼຸດເລີຍ. ໂດຍ. ອ້າວ ຖອນກະ ໄມ້ຕິ້ວມັນໜຽວແຫຼະພີ່ນ້ອງ ຕອກຕະປູ. ຂຶ້ນເອົາເຫຼັກງັດກ່ອນ. ເອົາເຫຼັກງັດດີກວ່າຫຼາຍ. ໂດຍ. ເອົາເຫຼັກສະແລັງນະ ຕົວນັ້ນນະງັດ ມັນຈັ່ງຊິນັ້ນເນາະ. ໂດຍ. ມັນຄ້ອນ ມັນແຮງບໍ່ຫຼາຍ ມັນບໍ່ຢາກອອກພີ່ນ້ອງເອີຍ. ເອົາ ເອົາ ມາແລ້ວເນາະ ເຫຼັກສະແລັງ ອັນນີ້ແຫຼະ ຢູ່ບ້ານເຮົາໃຊ້ດີເດ້ນີ້. ໂດຍ. ຍິງຕະປອກຕະປູ ໂອ້ຍ ຫຼຸດຊ້ຳ. ເອົາ ແມ່ນແລ້ວນີ້ ເອົາເບິດແຜງນີ້ກໍເລີຍຫຼາຍເນາະ. ໂດຍ. ເອົາ ໂອເຄ ໂອເຄ ໄປແລ້ວນີ້. ໂອ້ຍ ສົ່ງກໍບໍ່ໃສ່ນະ ໃສ່ສົ່ງແດ່ເລັວ. ອາຍຄັກຂ້ອຍບາດ ອ້າຍເນາະ ໄປໃສ່ສົ່ງ ໄປໃສ່ສົ່ງ ລູກແພະນະ. ເຈາະກ່ອນແມ່ຕຶງລູກຕະກີ້. ໂອ້ ເອົາ ເດັກນ້ອຍບໍ່ໃສ່ສົ່ງພີ່ນ້ອງເນາະ ດຽວແດງຈຶ່ງຄຶ່ງໄດ້ຊ່ອງຂ້ອຍ. ເອົາ ນູນເຂົ້າເຈເທິງ ໄມ້ຂີ້ເຫຼັກຊ້ຳເນາະ. ໂດຍ. ໄປລອກເສົາໃຫຍ່ຢູ່ເນາະ ໄປຕັ້ງໝ່ອງບູມມັນປຸ້ມ ໂອ້ຍ ຄັກແລ້ວນີ້. ເນາະ ເອົາເນາະ ດຽວໃຫ້ທາງອາເຈືອງຮື້ລ້າງຕົວນີ້ກ່ອນພີ່ນ້ອງເນາະ ດຽວເຮົາມາຕິດຕາມເບິ່ງນຳກັນມື້ນີ້ເນາະ ເພາະວ່າຊິໄດ້ດຳເນີນການມື້ນີ້ແຫຼະພີ່ນ້ອງເນາະ ຈະໄດ້ເອົາເສົາໄປກ່ອນ ໄປຍົກຍ້າຍໄປພຸ້ນ ແລ້ວກໍຫາໝ່ອງລົງໝ່ອງປຸກໝ່ອງສ້າງນຳກັນບັດນີ້ເນາະ. ໃຫ້ທາງນ້ອງເພິ່ນຮື້ຕົວນີ້ກ່ອນ ໂອ້ຍ ຈັ່ງມາຕິດຕາມເບິ່ງນຳກັນອີກຕໍ່ໄປເນາະ. ໄປເນາະ ດຽວຄລິບນີ້ທາງພໍ່ນ້ອງເປວລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມ ແລ້ວກໍເປັນກຳລັງໃຈໃຫ້ທາງອາເຈືອງ ແລ້ວກໍທາງນ້ອງຮາງເນາະ ຫຼືວ່າທາງຄອບຄົວເຂົາເຈົ້ານີ້ແຫຼະພີ່ນ້ອງເນາະ. ເບິ່ງແຍງຜັກດັນເບິ່ງນຳກັນແຫຼະພີ່ນ້ອງເດີເນາະ ຢ່າປະຢ່າຖິ້ມນຳກັນເດ້ພີ່ນ້ອງເນາະ. ໄປເນາະ ບາຍບາຍພີ່ນ້ອງເນາະ ພົບເຈີກັນໃນຄລິບໜ້າ ສະບາຍດີ.